ຄືວ່າໂຕນີ້ບໍ່ແຮງປານໃດເນາະ. ບໍ່ແຮງ ບໍ່ແຮງໂຕນີ້. ຫອມບໍ່ຕຸ? ຫອມແລ້ວອະ. ຫອມ ຫອມແບບນີ້ເຮົາຢາກກິນ. ໂຫ ຫອມແບບນີ້ຢາກກິນພຸ້ນບໍ່? ປາດ ຄືໂຫດແທ້ນີ້ ຫອມຈົນຢາກກິນແລ້ວ. ຫອມຢາກກິນຢູ່ຕູ້ ອໍ ຕູ້. ອ່ະເນາະພີ່ນ້ອງ ຫຼັງຈາກເຂົ້າໄປຫາທາງນ້ອງມາຍເພິ່ນ ບັດນີ້ທາງບ່າວນ້ອຍກໍຊິເຂົ້າໄປຢ້ຽມໄປຢາມທາງພໍ່ຕູ້ 7 ປີກ່ອນພີ່ນ້ອງເນາະ. ຫຼັງຈາກບ່າວນ້ອຍໄດ້ກັບເມືອບ້ານທຳພາລະກິດກໍປະມານເດືອນໜຶ່ງແລ້ວພີ່ນ້ອງເນາະ. ຕອນນີ້ກໍເຂົ້າມາຫາທາງຄອບຄົວລຸງ 7 ປີ ຫຼືວ່າພໍ່ຕູ້ 7 ປີນັ້ນແຫຼະເນາະພີ່ນ້ອງເນາະ. ທາງບ່າວລາວ ຫຼືວ່າອາຈານລາວເຮົາເນາະພີ່ນ້ອງ ໄດ້ດຳເນີນເລື່ອງທີ່ເຮືອນເຮັດສ້າງບ້ານປະມານນີ້ເນາະພີ່ນ້ອງ. ກໍມີຜູ້ຫຼາຍຄົນນະ ບໍ່ວ່າຊິເປັນຊື້ທີ່ດິນບໍ່ ສ້າງບ້ານເນາະພີ່ນ້ອງເນາະ. ກໍທີມງານກໍຊ່ອຍຄົນລະໄມ້ຄົນລະມືວ່າຊັ້ນຊະເນາະ. ມື້ນີ້ກໍເລີຍບ່າວນ້ອຍຂຶ້ນມາຄັ້ງແລກ ກໍຊິເຂົ້າໄປອັບເດດ ຫຼືວ່າເຂົ້າໄປສອບຖາມເພິ່ນ ໄປຄຸຍຫຼິ້ນກັບເພິ່ນປະມານນີ້ພີ່ນ້ອງເນາະ. ໄປຊະພີ່ນ້ອງ ບໍ່ວ່າລະຍະຫ່າງ ດຽວເຮົາເຂົ້າໄປຫາທາງພໍ່ຕູ້ເພິ່ນກັນເລີຍເນາະພີ່ນ້ອງເນາະ. ໄປ. ອ່ະເນາະພີ່ນ້ອງ ຕອນນີ້ກໍຂຶ້ນມາຮອດຈອດເທິງພີ່ນ້ອງ ເຮືອນພໍ່ຕູ້ 7 ປີວ່າຊັ້ນຊະ. ເອົ້າ ສະບາຍດີເດີ ສະບາຍດີ ສະບາຍດີອາຈານເຮົາພ້ອມ. ອໍ ສະບາຍດີທ່ານຕູ້ ເພິ່ນທາສີກ່ອນ ຈັກເລັກຈັກໜ້ອຍ ສອນເພິ່ນນະ ເວົ້າງ່າຍໆ. ອໍ ສອນເພິ່ນເນາະ. ແມ່ນ ເພາະວ່າເພິ່ນບໍ່ເຄີຍທານະ ເພິ່ນບໍ່ເຄີຍທາ. ໂດຍ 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 ຄະແນນຊິໄປຈ້າງເພິ່ນກໍເຕີບໜຶ່ງຢູ່ເດ້ນີ້. ແມ່ນແຫຼະ ແພງຢູ່ ທາເອງຊະວ່າ ທາເອງເລີຍເນາະ. ລາວກໍທາເປັນຢູ່ນີ້ ມັນກໍບໍ່ໄດ້ຍາກອີ່ຫຍັງມາກມາຍນະບ່າວນ້ອຍ. ແມ່ນໆໆໆ ເຫັນບໍ່ ເຫັນບໍ່ ຂ້ອຍທານີ້ກໍລະອຽດແລ້ວເດ້. ເອີ ແມ່ນແຫຼະ ຫາກໍໄດ້ບາງຕີນເດີເບວເດີ ທາສີຕີນໃຫ້ເຈົ້າພ້ອມເດີ. ຄັກໆ ອໍ ພີ່ນ້ອງເອີຍ ຫຼັງຈາກ ງາມບໍ່ເຮືອນລາວ? ແມ່ນໆໆ ໂອ້ ຈັກຫ້ອງນີ້ຈານ? ຫ້ອງດຽວ. ໂອ້ ເປັນມິຕິຄັກຢູ່ ເຮັດໃຫ້ຫ້ອງດຽວ. ທາງອັນອາຈານເຮົາພີ່ນ້ອງເນາະ ທາງອັນແບບນີ້ອາຈານບອກອອກນີ້ ບໍ່ ເອີ ໂອ້ຍເນາະ ໂອ້ ຊົງເຮືອນນ້ອງປູນາບໍ່ນີ້ອາຈານ? ແມ່ນໆ ຊົງເຮືອນນ້ອງປູນາເລີຍ ມັນຫັກ ໂອ້ ຫັກ ເພາະວ່າເຮືອນລາວມັນເປັນຊົງດຽວເດ້ ເຮືອນນ້ອງປູນາຊິເປັນສອງເດ້. ອໍ ເຮືອນພໍ່ຕູ້ນີ້ຊົງດຽວເລີຍ. ອໍ ມັນບໍ່ໄດ້ແມ່ນສອງຊັ້ນຫັ້ນນະ. ເຮືອນນ້ອງປູນາຊິມີສອງພາກເນາະ. ແມ່ນ ແມ່ນແຫຼະເນາະ ມີຫຍັງເກາະ ມີລະບຽງເນາະ ມີ ເພາະວ່າມັນຊິມີເປັນຊັ້ນໆເດ້ ຊັ້ນເທິງກັບຊັ້ນລ່າງເດ້. ແມ່ນໆ ໆ ແຕ່ວ່າເຮືອນພໍ່ຕູ້ນີ້ແບບອັນນັ້ນດຽວ ໜ້າດຽວນະ ເວົ້າງ່າຍໆ. ເອົາດີໆເດ້ເບວເອີຍ ໃສ ຄ່ອຍໄດ໋. ໂອ້ ຄັກເນາະ ສີນີ້ວ່ານ້ອຍເນາະ. ແມ່ນໆ ສີນ້ຳຕານພີ່ນ້ອງເອີຍເນາະ ສີນ້ຳຕານ ນ້ຳຕານເຂັ້ມນີ້ເດ້. ອໍ ນ້ຳກັນ ນ້ຳຕານ ບາດນີ້ເອົາຂາວມາຕັດ ບາດນີ້ຕັດຂອບມັນ ໂອ້ ແມ່ນ ສຸດຈັດປະຫຼັດເລີຍພີ່ນ້ອງເອີຍເນາະ. ງາມ ເຫັນບໍ່ ງູກັນປ້ອງກໍງາມໄດ້ ເປັນລາຍ ເປັນລາຍ ໄດ້ງູກັນປ້ອງເດ້ ງູກັນປ້ອງ ເອົາກັນປ້ອງ ເອົາຂາວມາປະສົມ. ແມ່ນ ແຫ້ງໄວອີ່ຫຼີ ສີນີ້ຍອມຮັບເລີຍ. ແມ່ນບໍ່? ໂອ້ ທາແປັບດຽວໜຶ່ງ ມື້ກີ້ນີ້ນະ ຂ້ອຍທາກັບພໍ່ຕູ້ນະ ອັນທາຢູ່ຝັ່ງລຸ່ມນະ ແຫ້ງແລ້ວ. ເອີ ຈະປີນຂຶ້ນມາທາໃໝ່ເດ້ນີ້ ໄວອີ່ຫຼີຊະ. ແມ່ນ ແລ້ວແລ້ວເດ້ບາດ ແລ້ວແລ້ວບາດໜຶ່ງພີ່ນ້ອງເອີຍເນາະ. ໂອ້ ຫັ້ນ ຕູ້ແລ້ວແລ້ວເດ້ຕູ້ ຍາກບໍ່ຊ່າງ. ນີ້ ງາມບາດນີ້ ງາມຫຼາຍ ງາມຫຼາຍບາດນີ້. ໂອ້ ມື້ນີ້ຄືອາຈານຊື້ສີມາບໍ່? ໂດຍ ຈັກປ໋ອງອາຈານ? ຊື້ມາສອງປ໋ອງກ່ອນ. ໂອ້ ປ໋ອງອັນກັບສີຂາວທາຂອບມັນ. ໂອ້ ໂດຍ ປ໋ອງໜຶ່ງນີ້ຈັກໄດ້ຈັກອັນເນາະ? ຈັກແຫຼະ ຟັງເບິ່ງນີ້ແຫຼະ ນີ້ຫາກໍໄດ້ຢູ່ໜຶ່ງອັນ ແລ້ວກໍກັບນ້ອງເບວທານັ້ນ. ຊິໄດ້ຫຼາຍດອກ ຍັງຫຼາຍຢູ່ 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 ໄດ້ຫຼາຍເຕີບ ບໍ່ພໍກໍຈັກໜ້ອຍໄປ. ຫາກໂຕໃຫຍ່ນີ້ກໍຕ້ອງຊື້ມາອີກນີ້. ອໍ ແມ່ນໆ ໂຕໃຫຍ່ນີ້ກໍຊິທາອີກ. ສີດຽວກັນເນາະ. ແມ່ນ ແລ້ວ ແລ້ວຕູ້ ແລ້ວ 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 ໂຕນີ້ນະ ຈົບໂຕນີ້ນະ. ໂອ້ ເອົາໂຕໃໝ່ມາແລ້ວຕູ້ ເອົາໂຕໃໝ່ມາ ຈັດມາຕູ້. ເອີ ໂຕນີ້ນະ ເອົາໄປໄວ້ໝ່ອງພຸ້ນກໍໄດ້ບໍ່ ເບິ່ງ ມັນບໍ່ໄດ້ອັນນັ້ນຕິ. ອ້າຍ ຕູ້ມາຕູ້ ຕູ້ມາ ຈັບຄົນລະເຄິ່ງ ເອົາຍົກໄປໄວ້ພຸ້ນ. ເອີ ລະວັງ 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 ດຽວເດີ ດຽວເດີ. ເອີ ດຽວເອົານີ້ມາ ເຮົາຄ່ອຍຖືມາ. ເດີ. ໂອ້ຍ ດູ ໄມ້ມັນມ່ອນເດ້ຈານ ໄມ້ນີ້ ໄມ້ປາສະຫຼາ ເອີ ໄມ້ນ້ຳມັນຊ້ຳ. ຕອນນີ້ກຳລັງ ອັນນີ້ເຊັດ ເຊັດ ເອີ ເຊັດກ່ອນທາ ມັນຊິເປັນຄື້ນເນາະ. ແມ່ນ ຂີ້ຝຸ່ນມັນເປັນຄື້ນເດ້. ແລກໆວ່າຊິໄດ້ສີເຂັ້ມມາ. ສີຫຍັງ? ສີແບບ ອອກແບບແດງເຂັ້ມຫັ້ນເດ້. ໂອ້ ແບບ ໄດ້ສີນ້ຳຕານໂຕນີ້ມາ ກໍໄດ້ຄືກັນ ກໍງາມຄືກັນເນາະ ວ່າ ແມ່ນໆ ງາມຢູ່. ອັນເຮືອນນ້ອງນ້ຳນີ້ກໍຄ້າຍໆສີແບບນີ້ບໍ່? ຫຼືໂຕນັ້ນໂຕເຂັ້ມບໍ່ ເຮືອນນ້ອງນ້ຳ? ແມ່ນ ສີແບບໃດ? ແມ່ນ ເຮືອນປະຕູ 7 ປີສີນີ້. ເອີ ສີເຮືອນນ້ອງຝົນນະ. ອໍ ສີເຮືອນນ້ອງຝົນນະ. ເອີ ມັນກໍຊິແຕກຕ່າງກັນແດ່. ໂຕນີ້ຢາກຈາງໜ້ອຍໜຶ່ງເນາະ. ແມ່ນ ໂຕນີ້ຈາງ ໂຕນີ້ເຂັ້ມ ໃນການລະເຂົ້າກັນ. ໄດ້ຢູ່ ໄດ້ຢູ່. ໂອ້ ກະເປັນເກັ່ງອີ່ຫຼີ ແລ້ວແຫຼະ ເກັ່ງໆ. ໄດ້ວ່າມີມຸມນີ້ນະ ໂຕທີ່ມັນຂາວໆນີ້ເຈົ້າກໍທາເພີ່ມ. ອ່ະເນາະພີ່ນ້ອງ ບັນຍາກາດຂ້າງລ່າງພີ່ນ້ອງເອີຍເນາະ. ໂອ້ໂຫ ຊົມວິວພີ່ນ້ອງເອີຍ ຄັກອີ່ຫຼີນີ້ ມີມັນເນາະ ສວນມັນພີ່ນ້ອງເອີຍ. ພໍດີກະເຮືອນລາວກໍແປະກັບອັນສວນມັນ ທາງຊາວບ້ານຄົນທີ່ຂາຍດິນໃຫ້ແຫຼະພີ່ນ້ອງເນາະ. ນີ້ໄດ້ເດີ່ນລາວກໍໄດ້. ໂອ້ ດິນຈັກແມັດເນາະຈານ ຂ້ອຍຈົນລືມແລ້ວ ທີ່ດິນລາວນີ້. ເຮືອນປະຕູນີ້ບໍ່? ແມ່ນໆ ດິນລາວນີ້ຈັກແມັດ ຄູນຈັກແມັດ? ລືມແລ້ວ ຂ້ອຍກໍລືມ. ແຕ່ວ່າເຮືອນລາວນີ້ອັນນັ້ນ 5 ຄູນ 7. ໂອ້ ເຮືອນລາວນີ້ 5 ຄູນ 7. ຄວາມຍາວນີ້ 7 ແມັດ. ຄວາມຍາວ 7 ກວ້າງ 5 ໂອເຄ ໂອເຄ ອ່ະ ດຳເນີນຕໍ່. ເອົາຕົວໃໝ່ມາທາກ່ອນເດີ້ ເອົາຕົວນັ້ນມາທາກ່ອນ. ເອົາຕົວໃໝ່ມາທາ. ໂອ້ ລະ ເອີ ເປັນແລ້ວ ເປັນແລ້ວ. ຊ່ອຍກັນພີ່ນ້ອງເອີຍເນາະ. ແມ່ນໆ ໂອ້ ຫອມວ່ະ. ຫອມບໍ່? ຫອມກຸກໆ. ຫອມຄັກເນາະ. ຫອມຈົນວິນຫົວອາຈານເອີຍ. ຫາກບໍ່ໄດ້ຂິວແຮງປານໃດນະ. ແມ່ນ ໆ ແຕ່ວ່າບາງອັນນີ້ຂິວໂຄດຂິວເລີຍ. ແມ່ນ. ແຕ່ວ່າອັນນີ້ຂ້ອຍຍັງສູ້ໄດ້ຢູ່ ສະແດງ ສູ້ໄດ້ຢູ່. ຄືວ່າຕົວນີ້ບໍ່ແຮງປານໃດເນາະ. ບໍ່ແຮງ ບໍ່ແຮງຕົວນີ້. ຫອມບໍ່ຕຸ? ຫອມແລ້ວອະ. ຫອມ ຫອມແບບນີ້ເຮົາຢາກກິນເລີຍ. ໂຫ ຫອມແບບນີ້ຢາກກິນພຸ້ນບໍ່? ປາດ ໂຕ ຄືໂຫດແທ້ນີ້ ຫອມຈົນຢາກກິນແລ້ວ. ຫອມຢາກກິນຢູ່ຕູ້ ໂອ້ ຕູ້ ຫອມຈົນຢາກກິນ. ໂອ້ຍ ອ່ະ ບັດຢາ ບັດຢາແລ້ວກໍຄືແບບເຮົາຖອກທິນເນີໃສ່ເດີ ທິນເນີໃສ່ແປ້ງເດີ ເຮົາກໍລ້າງ ລ້າງ ລ້າງ ບໍ່ໃຫ້ມັນໜຽວ. ມັນຊິແຂງຫັ້ນຕິ. ແມ່ນ ແຂງເລີຍເດ້. ໃຊ້ງານບໍ່ໄດ້ ໃຊ້ງານບໍ່ໄດ້ເດ້ ແຂງເລີຍເດ້. ແຕ່ວ່າເຮົາແລ້ວແລ້ວທິບ. ແມ່ນ ໂອ້ ໃຊ້ໄດ້ດ້າມເທື່ອສອງເທື່ອເນາະ ແປ້ງອັນນີ້ນະ. ມັນແບບແປ້ງລາຄາປະມານ 10 ພັນ ໂອ້ 10 20 ພັນນີ້ນະ. ອໍໆໆ. ປະຕູເອົາຄົນລະສີບໍ່ຕຸ? ເອົາບໍ່ ຄົນລະສີບໍ່ປະຕູ? ປະຕູທາງເຂົ້າ. ເອົາສີຫຍັງ? ເຈົ້າມັກສີຫຍັງ? ເອົາໃນໃຈເຈົ້າ ສີຫຍັງເຈົ້າມັກ? ອັນນີ້ກໍງາມ ອັນນີ້ກໍງາມ. ເອົາສີອັນດຽວນີ້ແຫຼະເນາະ. ເອົາ ຈັດໄປ. ຕ້ອງສີຢ່າງອື່ນ. ຜູກທາງອາເບວກໍດົມເບິ່ງຊຶ. ຮະ? ໂອ້ ດົມບໍ່? ວ່າຢ່າໄປດົມເດ້ເຮີ້ຍ. ເປັນລົມໄດ໋. ເອີ ບໍ່ໄດ້ພາໄປ. ທິນເນີຊ້ຳ. ໂອ້ຍ ຕາຍແລ້ວ. ດົມໄດ໋ເຮີ້ຍ ດົມຕະກີ້ ໂອ້ຍເນາະ. ຂະໜາດຂ້ອຍບໍ່ໄດ້ດົມຍັງຊິວິນຫົວແລ້ວຈັ່ງນີ້. ບໍ່ໄຫວ ບໍ່ໄຫວ ແລ້ວກັນບັດນີ້. ຂ້ອຍທາເຮືອນຂ້ອຍເຮົາຈະບໍ່ແລ້ວ. ທາຄູ່ມື້ນີ້. ໂອ້ ບໍ່ທາອີ່ຫຼີ ຂ້ອຍຂິວ ຂິວອີ່ຫຼີເດ້ ຂິວທິນເນີ ທິນເນີຍີ່ຫໍ້ນະ ໂຄດຂິວເລີຍບ່າວນ້ອຍເອີຍ. ແມ່ນບໍ່? ໂອ້ ຂິວຈົນເຂົ້າຮອດປອດເລີຍ ຂິວແຮງອີ່ຫຼີເນາະ. ເດ້ ເຫັນບໍ່ ຂ້ອຍທາກັບປະຕູແປັບດຽວແລ້ວເລີຍເດ້. ຍາກຊະ ໂອ້ຍ ຂ້ອຍຄືວຽນຫົວບາດນີ້. ຢຸດກ່ອນກໍໄດ້ ຢຸດກ່ອນ ຢຸດກ່ອນ ຈະໄດ້ຂັບລົດບໍ່ໄດ້ເດ້. ຕູ້ເອີຍ ຂ້ອຍວຽນຫົວເລີຍເດ້ຕູ້ ຂ້ອຍຊິພໍເລີຍເດ້ຕູ້. ໃຫ້ຕູ້ເພິ່ນຈັດການຊະ ກັບອັນນ້ອງເບວເພິ່ນ. ແນ່ ໂອ້ ງາມຫຼາຍ ງາມຫຼາຍພີ່ນ້ອງ. ຄິດວ່າແລກໆຕູ້ຊິເຮັດບໍ່ໄດ້ຊະດອກ ລາວກໍເຮັດໄດ້ຄືກັນ. ອັນນີ້ເຮົາສອນເພິ່ນພີ່ນ້ອງເອີຍເນາະ. ແມ່ນໆ. ອັນນັ້ນອາເບວທານະ. ສີມືສະໝັກຫຼິ້ນເດີພີ່ນ້ອງເດີ ຫາເອົາເອງ ຢູ່ເອົາເອງ ຢູ່ເອງ ນັກເລງພໍນະຕູ້ເນາະ. ປະຢັດງົບໄປອີກ. ປະຢັດງົບ ງາມແລ້ວໃນການພີ່ນ້ອງເອີຍເນາະ. ແຕ່ຕົວນັ້ນນະ ຮຽບຮ້ອຍ ຕົວນັ້ນກໍໄດ້. ແຫ້ງໄວ. ໂອ້ ໄດ້ສີແລ້ວເດ້. ບາດແລະມັນແຫ້ງກໍປີ້ນທາກັບໂລດເດີຕູ້ເດີເນາະ. ອັນນ່າ ມັນແຫ້ງໄວຢູ່ດອກສີນີ້ນະ. ແປັບດຽວໜຶ່ງພີ່ນ້ອງ ທາບໍ່ໄດ້ຫຼາຍນາທີຊ້ຳ ແຫ້ງແລ້ວ. ນີ້ ໂອ້ ງາມແລ້ວບາດ. ຄັກໆ ງາມປານແຕ້ມ. ບາດມັນແຫ້ງແລ້ວກໍພ້ອມສູ່ຂຶ້ນເວທີພີ່ນ້ອງເອີຍບາດນີ້. ແມ່ນ. ຂຶ້ນເວທີ ຕຽມ. ເພາະວ່າດຽວຊິໂທຖາມຫາຊ່າງແຫຼ້ ຖາມຊ່າງແຫຼ້ກ່ອນ. ຈັກໜ່ອຍ ຈະເປັນແນວໃດວ່າເພິ່ນຊິມາມື້ໃດເນາະພີ່ນ້ອງເອີຍ. ອໍ ຊ່າງແຫຼ້ ເພາະວ່າເຮົາກໍຕ້ອງຕຽມການໄວ້ເລີຍ. ເຮົາທາຕົວນີ້ໄວ້ແລ້ວກໍຄືແບບເນາະ ມັນຊິງ່າຍຕໍ່ການເຮັດເນາະພີ່ນ້ອງເອີຍ. ຊ່າງແຫຼ້ເພິ່ນເມືອບ້ານບໍ່ຈານ? ຊ່າງແຫຼ້ເພິ່ນໄປອັນນັ້ນ ປູກເຂົ້າ. ໂອ້ ຊ່າງແຫຼ້ເມືອທຳພາລະກິດຢູ່ບ້ານ. ງາມບໍ່? ງາມບໍ່? ງາມ. ເອີ ໂອເຄ. ທາງນ້ອງນ້ອຍເພິ່ນກໍຫຼາຍຄົນກໍເນາະ ເພິ່ນມາເບິ່ງ. ມາໃຫ້ກຳລັງໃຈ. ມາໃຫ້ກຳລັງໃຈ. ແລ້ວຮຽບຮ້ອຍໄປ. ແຫ້ງໄວດີເດ້. ແຫ້ງໄວ ແຫ້ງໄວ. ແປັບດຽວໜຶ່ງເດ້ ສາວນ້ອຍເອີຍ ແປັບດຽວໜຶ່ງແຫ້ງແລ້ວ. ເດີນີ້ ເດີ ຂ້ອຍຊິບາຍໃຫ້ເບິ່ງ. ອ້າວ ກໍແປັບດຽວໜຶ່ງ. ຄືໄວແທ້ນະ. ອັນເຫຼືອໜ້ອຍດຽວໜຶ່ງເດ້ ອັນນີ້ ໝ່ອງນີ້ນີ້ ແຫ້ງເລີຍ. ບາຍມັນກໍຫອມເບວອະ. ທາເມື່ອກີ້ນີ້ບໍ່ນີ້ຮະ? ເອີ. ທາກີ້ນີ້ແຫ້ງແລ້ວ ໃຊ້ປະມານ 5 ຫາ 10 ນາທີນະນີ້. ປີ້ນທາໃໝ່ໄດ້ເລີຍ. ຮຽບຮ້ອຍຕົວນີ້. ຮຽບຮ້ອຍ ຮະ ດົມອີກແລ້ວ. ໂດຍ ລັກດົມເລີຍ. ລັກດົມຕະຫຼອດເດ້ ເຊື່ອງໄວ້ເດີກະປ໋ອງນີ້ ດຶກຖິ້ມກໍໄດ້ເດ້ ບໍ່ໄດ້ເດ້ແບບນີ້ນັ້ນ. ເອົາລະ ອ່ະ ນີ້ ໂຕນີ້ ເອົາໂຕນີ້ ເອົາໂຕນີ້ ເອີ ໂຕງາມ ໂຕແປງນີ້. ບໍ່ຕ້ອງດົມດອກ ອາຍມັນຂຶ້ນມາຫາເອງດອກ. ໂອ້ຍ ແລ້ວຂ້ອຍກໍໄດ້ ໂອ້ຍ ພີ່ນ້ອງເອີຍ. ໂອ້ ຄັກເລີຍ ໄດ້ການ ງາມເລີຍ. ຢ່າດົມຊື່ໆ ບໍ່ວ່າເດ້ ຢ່າລົງໄປແຈະເດ້ນ້ອງເບວເອີຍ ຢ່າລົງໄປແຈະເດ້. ໂອ້ ສອງເລີຍນະ. ສອງເລີຍບາດນີ້ ເອົ້າ ເຮັດບາດນີ້. ໂອ້ ອັນໜຶ່ງບໍ່ພໍ ເຮົາມີສີ່ມື. ຈະເຮັດຫົກແລ້ວເດີ ອັນຈະເຮັດຫົກໃສ່ແປ້ນແລ້ວເດີ. ເອີ ເອີ ຮຽບຮ້ອຍແລ້ວ ມາບາດ ມາ. ອໍ ເນາະພີ່ນ້ອງ ມາລົງມາເບິ່ງຂ້າງລ່າງກ່ອນພີ່ນ້ອງເອີຍບາດນີ້. ໂອ້ ຕົກເນາະ ຕາລ່າງຝົນຕົກພີ່ນ້ອງເນາະ. ໂອ້ ໄມ້ນີ້ຍັງທັນໄດ້ແອ້ມເດ້ເນາະ ໄມ້ສະຫຼາ ແລ້ວກໍຕຽງພີ່ນ້ອງເນາະ. ໂອ້ ສວນມັນກໍໃຫຍ່ໄວອີ່ຫຼີພີ່ນ້ອງເນາະ. ຕອນນັ້ນໄດ້ຄືບໜຶ່ງພີ່ນ້ອງເນາະ ໃບມັນຫັກຂຶ້ນໄດ້ຄືບໜຶ່ງ ມາບາດນີ້ພຽງແອວແລ້ວ ພຽງແອວພໍແຮງພີ່ນ້ອງບາດນີ້. ກໍຊິເຢັນຢູ່ດອກພີ່ນ້ອງເນາະ ມັນຢູ່ໃກ້ໆນີ້ ຕົ້ນໄມ້ແຖວໃກ້ໆນີ້ ເຮືອນທາງປະຕູລາວກໍໄດ້. ໂອ້ ພີ່ນ້ອງເນາະ ກະສຳເລັດໄປຂັ້ນຕອນໜຶ່ງແລ້ວ ຕອນນີ້ເບິ່ງປະມານ 50 ເປີເຊັນແລ້ວພີ່ນ້ອງເນາະ ເຮືອນທາງປະຕູລາວ 50 ເປີເຊັນ ໃກ້ຊິແລ້ວແລ້ວ ໃກ້ຊິແລ້ວແລ້ວພີ່ນ້ອງເນາະ. ແອ້ມໃສ່ນູ້ນໃສ່ນີ້ ອຸປະກອນເສີມກໍແລ້ວເປັນທີ່ຮຽບຮ້ອຍພີ່ນ້ອງເນາະ. ນີ້ແຫຼະເປັນໄງ ອ່ະ ນ້ອງພີ່ນ້ອງ ຫຼັງຈາກເຂົ້າໄປຫາທາງພໍ່ຕູ້ເພິ່ນເນາະພີ່ນ້ອງ ຕອນນີ້ກໍ ປ້າໂທ້ ພີ່ນ້ອງ ມືດຟ້າມືດຝົນມາແລ້ວພີ່ນ້ອງເນາະ. ທາງເຊໂປນກໍຕົກຢູ່ເນາະພີ່ນ້ອງ ແຕ່ກໍວ່າຕົກບໍ່ແຮງທາງເຂດບ້ານບ່າວນ້ອຍເນາະພີ່ນ້ອງ. ເຂດບ້ານບ່າວນ້ອຍນີ້ຕົກຄູ່ມື້ເລີຍສ່ຳວ່າເນາະ ແຕ່ວ່າຕົກກໍຕົກແຮງເຂດທາງຈຸດສຸມ ຫຼືວ່າທາງບ້ານນາແກ້ວເພິ່ນນັ້ນແຫຼະເນາະ. ພີ່ນ້ອງເອີຍ ຕອນນີ້ກໍຂັ້ນຕອນທາສີ ອັນຫຍັງເກາະ ປ່ອງຢ້ຽມເນາະພີ່ນ້ອງເນາະ ບານປະຕູ ບານປ່ອງຢ້ຽມຫັ້ນແຫຼະເນາະ ເພິ່ນກຳລັງທາສີຢູ່ ທາງອາຈານເພິ່ນພີ່ນ້ອງເນາະ. ກະຈັກສີຫຍັງກໍສີນ້ຳຕານພີ່ນ້ອງເນາະ ອາຈານເພິ່ນກໍຊື້ມາຢູ່ສອງກະປ໋ອງພີ່ນ້ອງເນາະ. ຕອນນີ້ກໍຢູ່ແຄມທາງພີ່ນ້ອງເນາະ ລົດກໍ ໂອ້ ວຸ່ນວັ່ນວຸ່ນວັ່ນຢູ່ພີ່ນ້ອງເນາະ. ລົດເພິ່ນຂົນສົ່ງໄປຊາຍແດນພີ່ນ້ອງເນາະ ຊາຍແດນຫວຽດນາມວ່າຊັ້ນຊະເນາະ. ໂອເຄເນາະພີ່ນ້ອງ ກະຄລິບນີ້ກະບໍ່ມີຫຍັງຫຼາຍເນາະພີ່ນ້ອງ ມາອັບເດດເຮືອນພໍ່ຕູ້ 7 ປີເພິ່ນ ເພາະວ່າທາງບ່າວນ້ອຍກໍຍັງບໍ່ເຄີຍເຂົ້າມາຫາເພິ່ນຈັກເທື່ອ ກະເດືອນໜຶ່ງແລ້ວເນາະພີ່ນ້ອງ ທີ່ບ່າວນ້ອຍໄດ້ລົງໄປບ້ານ ແຕ່ກໍບໍ່ໄດ້ກັບຂຶ້ນມາເລີຍເນາະ. ກະເນື່ອງຈາກຕິດພາລະກິດທາງບ້ານອ້າຍແກ້ວ ຫຼືວ່າເຮືອນນ້ອງອາເບີຍເພິ່ນເນາະ ແລ້ວກະມື້ນີ້ກະມີໂອກາດພີ່ນ້ອງຂຶ້ນມາຢ້ຽມມາຢາມທາງພີ່ນ້ອງພີ້ແຫຼະ ທາງແຖວເຊໂປນເນາະ ຂຶ້ນມາກະ ໂອ້ ພີ່ນ້ອງເອີຍ ແປກຫູແປກຕາ ກະປ່ຽນໄປຫຼາຍເຕີບເນາະພີ່ນ້ອງ ບໍ່ວ່າຊິເປັນຕົ້ນໄມ້ຕົ້ນຕອກເນາະພີ່ນ້ອງ ກະ ໂອ້ ພີ່ນ້ອງເນາະ ກະໄດ້ເຫັນຫຼາຍສິ່ງຫຼາຍຢ່າງເນາະ ປ່ຽນແປງ ກະຕົ້ນໄມ້ກະຂຽວໄປເບິດແລ້ວ ຫຍ້າກະເກີດຫຼາຍເນາະພີ່ນ້ອງເນາະ ທາງນີ້ກະໄດ້ ກະການປ່ຽນແປງກະປ່ຽນໄປຫຼາຍເຕີບ ເຮືອນຊານບ້ານຊ່ອງກະເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.